ຮຶບ ຄັກອີ່ຫຼີນີ້ເນາະ. ເຮັດຂາຍກໍມີເບິດ. ເຫຼັກ ຂາຍເປັນອັນເຫຼັກກະຕຶ້ມມີບໍ່ພໍ່? ບໍ່ມີ. ເຫຼັກກະຕຶ້ມບໍ່ມີເລີຍເນາະ. ເອີ ມີແຕ່ເຫຼັກແໜບ. ເອີ ມີເຫຼັກແໜບ. ເອີ ເຮັດແນວອັນພ້າທີ່ເພິ່ນຕັດຫຍ້າເນາະ ນີ້ເນາະ. ເອີ ພ້ານ້ອຍໆ ນີ້ເຂົ້າຄັກຂະໜາດ. ເບິ່ງ ຈັບນີ້ຮ້ອນ ມັນຍັງຮ້ອນຢູ່ເນາະ. ໂອ້ ຄົມພີ່ນ້ອງນຳກັນ. ໂດຍ ຂອບໃຈເດີ ຂອບໃຈເດີ. ໂດຍ ໂດຍເນາະ. ເອົາ ກັບກ່ອນບັດຕານີ້. ໝູຊິບໍ່ຍາດບໍ່ ຖືມື້ນີ້ກ່ອນເດີ. ຄົມພີ່ນ້ອງເນາະ. ໄປແກັດ ໄປກ່ອນ. ໂດຍ ໂດຍ ສະບາຍດີຈ້າ ສະບາຍດີພີ່ນ້ອງເນາະ. ໂອ້ຍ ເພື່ອຊິຮອດເນາະ ວິວທິວທັດ ພູຜາປ່າໄມ້ ຄືຊິຮອດແລ້ວແຫຼະພີ່ນ້ອງເນາະ. ພຸ້ນນະ ບ້ານນ້ອງເພິ່ນເນາະ. ພຸ້ນນະ ພຸ້ນນະ ໂຟກັສຢູ່ບໍ່? ໂອເຄພີ່ນ້ອງເນາະ ຕອນນີ້ກະຂຶ້ນໂຊກລົງເຫວ ໄປຕາມເສັ້ນທາງພຸ້ນເນາະ. ເອົາ ພີ່ນ້ອງເນາະ. ທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານອີກຄືເກົ່າເນາະ. ພົບພໍ້ກັນຢູ່ພູຜາປ່າໄມ້ມື້ນີ້ເນາະ. ໂອ້ໂຫ ສຸດຍອດເລີຍວິວນີ້ເນາະ. ເສັ້ນທາງໄກແດ່ ແຕ່ວ່າວິວນີ້ກິນຂາດນະເນາະ. ບັນຍາກາດກໍດີ ໂລ່ງປອດໂປ່ງ ບໍ່ມີສານພິດ ຫຼືວ່າມົນລະພິດໃນອາກາດເລີຍນະ. ໄປພົບພໍ້ກັນຢູ່ໃນໝູ່ບ້ານນ້ອງເພິ່ນພີ່ນ້ອງເນາະ. ທີມງານຍ່າງກ່ອນເລີຍ ເຈົ້າມີທາງແຍກຈາກພຸ້ນໆ ເຫັນແລ້ວພີ່ນ້ອງ. ໂອ້ ຮອດພຸ້ນ. ເອີ ແລະ ແນມເບິ່ງໃນກ້ອງຄືໃກ້ເດ້ ທີ່ແທ້ໄກພີ່ນ້ອງເນາະ ເປັນກິໂລ ບໍ່ຮອດກິໂລ ປະມານ 500 ເວົ້າໄປທົ່ວບໍ່ເພິ່ງກໍໄດ້ພີ່ນ້ອງເນາະ. ໄປ ພົບພໍ້ກັນພີ່ນ້ອງເນາະ. ພໍ້ຫຍັງບາດນີ້ ປອດໄພເນາະ. ຂີດອັນຕະລາຍເດ້ນີ້ເນາະ. ຕວດໆ ຢູ່ພີ່ນ້ອງເນາະ. ໂອ້ຍ ນ້ຳຄືຊິຫຼາຍເນາະ. ນ້ຳແບບວ່າ ນ້ຳປ່າໄຫຼຫຼາກ. ເພິ່ນມາຕວດວັດຖຸລະເບີດຢູ່ເລີຍເນາະ. ເພິ່ນຊິວາງເສັ້ນຕີຂອບໃຫ້ເນາະ. ສ່ວນມາກກໍມີຜູ້ຍິງຫຼາຍແດ່ເນາະ ມາເກັບກູ້ລະເບີດ ມາເຮັດງານແບບນີ້ເນາະ. ສ່ວນມາກຜູ້ຍິງຫຼາຍ ຜູ້ຊາຍກໍຫຼາຍຄືກັນ. ຮອດໃສລະບາດນີ້? ຄືຊິຮອດແລ້ວລະເນາະ. ໂອ້ໂທ້ ເຢັນຈ້ອຍ ໝູ່ບ້ານໃນຈິນຕະນາການ ອັນໄວເດັກ ເນາະ ຫຼືວ່າອັນໄວເຍົາ ປ.1 ປ.2 ເນາະ. ພາບວາດພູຜາປ່າໄມ້ ພ້ອມສາຍນ້ຳລຳທານ ແລ້ວກະໝູ່ບ້ານເນາະ. ໄດ້ລະ ທີມງານໄປໃສເບິດລະບັດ ເຫຼືອຂ້ອຍລ່າຫຼັງຢູ່ຜູ້ດຽວນີ້ນະ. ນຳຕົ້ນໝູ່ ບໍ່ທັນ ແລ້ວ ໃຊ່ຊິຢູ່ໃນພຸ້ນແຫຼະເນາະ. ຮຶບ ໂອ້ ເຢັນເລີຍພີ່ນ້ອງເນາະ ເສື້ອແກ້ມເຢັນເລີຍນະ. ໂອ້ ກ່ອນຊິເຂົ້າຮອດໝູ່ບ້ານກໍມີເລົ້າເຂົ້າ ເລົ້າເຂົ້າສັກພັກ ເອົາງ່າຍໆຊະພີ່ນ້ອງເນາະ. ຊື່ວ່າແໜ້ນໜາດີເດ້ໝູ່ບ້ານນີ້ກໍໄດ້ເນາະ ບ້ານຫຼັງນີ້ເພິ່ນເອົາ ອ້າວ ໄປທາງໃດລະບາດນີ້? ທາງນັ້ນເນາະ. ເອີ ພຸ້ນ ເປັນ ພຸ້ນທາງນັ້ນເນາະ. ຍັງນະ ຫ້ອງນ້ຳ ໂອ້ ຫ້ອງນ້ຳເລີຍເນາະ. ເອີ ໂທ້ ອຶບ ອຶບ ໃສ່ຈານ. ໂອ້ໂຫ ມາຮອດຈອດເຖິງ. ອັນນີ້ບໍ່ເຮືອນນ້ອງຮາງເພິ່ນ. ໂອ້ ມີຕຳຫູບອີກພີ່ນ້ອງເນາະ. ສາເຫດມາຊື້ໝູເນາະ ຮອດນີ້ເນາະ. ສະບາຍດີເດີພໍ່ເດີ ຈຳລູກໄດ້ຢູ່ບໍ່? ເນາະ ລາວອ້ວນຂຶ້ນໄດ໋ເນາະ ມື້ທີ່ເພິ່ນລົງໄປອັນບ້ານນ້ອງເຈືອງ ເພິ່ນຊິຈ່ອຍກວ່ານີ້ໜ້ອຍໜຶ່ງ ຕຸພໍ່ກໍໄດ້ເນາະ. ສ່ວນວ່າເຮົານີ້ສຸຂະພາບບໍ່ແຂງແຮງ ຄັກຍາດເນາະ. ແຕ່ດຽວນີ້ບໍ່ເປັນແບບນີ້ ອັນນີ້ເຮົາຊິກິນເຫຼົ້າ ກິນເຫຼົ້າຫຼາຍມັນຂຶ້ນຫຼອດ. ອໍ ຂຶ້ນບວມ ບວມ ແມ່ນ. ພໍດີແລ້ວສ່ຳນີ້ເນາະ ຢຸດກິນກ່ອນເນາະ. ໂດຍ ໂດຍ ເພີ່ມ ໂດຍ. ອໍ ເພິ່ນມີຕຳຫູບຄັກອີ່ຫຼີນີ້ເນາະ. ສະບາຍດີເນາະ ສະບາຍດີ ສະບາຍດີ ສະບາຍດີທາງນ້ອງຮາງ. ເອົ້າ ເມື່ອກີ້ນີ້ຄືອຸ້ມທ້ອງຢູ່ ມາວັນນີ້ບໍ່ໄດ້ອຸ້ມຄົນແຫຼະ ມີເດັກນ້ອຍລະບາດ. ໝູ່ບ້ານໃນຕຳນານ ບໍ່ແມ່ນພີ່ນ້ອງ ໝູ່ບ້ານໃນຈິນຕະນາການ. ໂອ້ ຕຳຫູບນຳໄດ້ພີ່ນ້ອງເອີຍເນາະ ມີຫູບ ມາຮອດຈອດເຖິງພີ່ນ້ອງເນາະ. ໂອ້ ຊາວບ້ານຊາວຊ່ອງເພິ່ນ ນີ້ບໍ່? ໂອ້ ສະບາຍດີພໍ່. ເນາະ ເຢັນຈ້ອຍໆ. ໂອ້ ຕົ້ນໝາກພ້າວ ຄັນບ່າວຍາວຢູ່ນີ້ແລ້ວຈະຂຶ້ນໄດ້ພີ່ນ້ອງເນາະນີ້. ເປັນໝູ່ບ້ານເພິ່ນເນາະ ອາກາດເຢັນ ຈັກຊິຈັກອົງສາເດ້ພີ່ນ້ອງເນາະ. ເບິ່ງກ່ອນ ເບິ່ງໃຫ້ກັນເດີພີ່ນ້ອງເດີ. 19 ອົງສາເນາະ 19 ອົງສາ 20 ອົງສາ 19 ອົງສາ ຖືວ່າເຢັນເດ້ພີ່ນ້ອງເນາະ. ເທົ່າໃດ ຈັກອົງສາຕູ້? 19 ອົງສາບໍ່? ເບິ່ງຢູ່ ບໍ່ມີສັນຍານເລີຍ ມັນບໍ່ຂຶ້ນ ບໍ່ມີສັນຍານ. ຂອງເຈົ້າ 26 ຜູ້ ບໍ່ແມ່ນ ສັນຍານບໍ່ຂຶ້ນ ບໍ່ມີ. ຂອງຂ້ອຍນັ້ນ ອຸນຫະພູມມັນວ່າ 19 ອົງສາ ປະມານນັ້ນແຫຼະ ສັນຍານບໍ່ ໂດຍ ໂທລະສັບຂ້ອຍນີ້. ໂທ້ ເດັກນ້ອຍແຊວໆ ພີ່ນ້ອງເນາະ. ໂອ້ ບ້ານຊ່ອງເຮືອນຊານລາວກຳລັງແໜ້ນໜາດີຢູ່ເດ້ເນາະ. ໝູ່ບ້ານນີ້ກະມີເຮືອນຫຼັງແໜ້ນໜາດີເດ້ເນາະ. ດຽວໄປກະເນາະ ບໍ່ມີໄຟຟ້າເດີພີ່ນ້ອງເດີເນາະ. ປາໂຕ ພື້ນຫຍ້ານີ້ມີແຕ່ອັນແຄມພີ່ນ້ອງເນາະ. ເປັນຫຍັງອັນນະ ຫ້ວຍບໍ່ຕູ້ ຍ່າງເບິ່ງຢູ່ ໄປເບິ່ງຢູ່ ເປັນແນວໃດ ເປັນຫ້ວຍເປັນຮ່ອງບໍ່ຈັກ. ເປັນແບບບ້ານຊົງເກົ່າເດ້ພີ່ນ້ອງເນາະ. ປາໂຕ ຕົ້ນຫຍັງຕູ້ນີ້? ຕົ້ນອາກາເວ ແມ່ນ ບໍ່ແມ່ນຕົ້ນອາກາເວທີ່ສາມາດກິນໄດ້. ລົມຫາຍໃຈໄປໄດ້ ຄິດແຕ່ຂີ້ຝຸ່ນ ແມ່ນນະ. ບໍ່ຈັກຄົນບໍ່ຈັກລົດ ເມືອນີ້ຕ້ອງໄດ້ເຊັກສະພາບໃໝ່. ເພາະເພິ່ນຈະມາເຮັດໝູ່ບ້ານຢູ່ນີ້ເນາະ ມີລຳທານເນາະ ມີນ້ຳລຳທານ. ທາງນັ້ນເພິ່ນເຮັດຫຍັງນະ? ຕີຜ້າຈັກຕູ້ ເນາະ ຂ້າງນີ້ ເຖິງສະພາບເດ້ ຕັບໆຢູ່ ເປັນໝູ່ບ້ານໃນຈິນຕະນາການເລີຍພີ່ນ້ອງເນາະ. ມີລຳທານຕັດຜ່ານເນາະ ແລ້ວກໍມີ ແຕ່ໝູ່ບ້ານເພິ່ນມີຫ້ອງນ້ຳເດ້. ມີບໍ່? ນີ້ຫ້ອງນ້ຳ ແມ່ນເດ້ ເດ້ ມີແມ່ນ້ຳອາບເນາະ. ເຂົ້າໃນຕູ້ເນາະ ມີເປັດ ມີໄກ່ ມີປາ ຜູ້ໝາກໍໄດ້. ຖ້າວ່າໃຫ້ມາຢູ່ຈັກອາທິດໜຶ່ງນີ້ ໂອ້ ຄັກໄດ໋ເນາະຕູ້ເນາະ ມາພັກເຊົາໄດ້ໄດ໋ນີ້ ຕັ້ງແຄມໃນກາງໝູ່ບ້ານເນາະ. ໜ່ວຍເກັບກູ້ລະເບີດກໍມີແຕ່ຜູ້ຍິງເນາະ ແຊວໆຢູ່. ໂອ້ ປ່າກ້ວຍພີ່ນ້ອງເນາະ ປ່າກ້ວຍເບິດເລີຍເນາະ. ໂອ້ ເພິ່ນຕີຜ້າບໍ່? ໂອ້ ເພິ່ນຕີຜ້າຂາຍບໍ່? ໂດຍ ສະບາຍດີໄດ້ເດີ. ໂອ້ ໂດເນາະ ຕ້ອງຈັ່ງຊີ້ພີ່ນ້ອງ ລົດຕ້ອງຕີນນ້ຳ ໂດຍ. ໂອ້ ໂອ້ ນີ້ໆ ເອົາມາຕຶ້ມບໍ່ນີ້? ມາຕຶ້ມ ມາຕຶ້ມ. ອໍ ເຫຼັກ ເພິ່ນຕີຜ້າ. ອໍ ເພິ່ນເອົາເຫຼັກຫຍັງເນາະ? ເປັນສູບ ເຫຼັກຕຶ້ມບໍ່? ເຫຼັກຕຶ້ມຈັ່ງ ໂອ້ ສະບາຍດີພໍ່ເດີເນາະ. ໂອ້ ໂທ້ ຄັກອີ່ຫຼີເນາະ. ຕີເອົາເອງນີ້ເນາະ. ເພິ່ນເອົາເຫຼັກຫຍັງອັນນີ້? ເຫຼັກ ເຫຼັກແໜບ. ໂອ້ ເຫຼັກແໜບ ເກົ່າ ໃສ່ສົງຄາມ. ເຫຼັກຕຶ້ມບໍ່ມີບໍ່ເຈົ້າ? ບໍ່ມີ. ຈັກເບິດເດ້ຕົວເຫຼັກຕຶ້ມນີ້ເນາະ. ປາໂທ້ ເຢັນໆແລ້ວບໍ່ອ້າຍນີ້? ເຢັນແລ້ວນີ້. ໂອ້ ຕີຜ້າຂາຍບໍ່? ບໍ່ ຂາຍ ເຖື່ອຂາຍ ຂາຍ. ເຫຼັກແໜບອັນນີ້ເນາະ. ຫາກຍັງບໍ່ສ່ຳເຫຼັກຕຶ້ມເດ້. ມີເຫຼັກຕຶ້ມຈັກອັນບໍ່ພໍ່? ປະດິດເອົາເອງບໍ່ນີ້ນະ? ເຮັດເອົາເອງເລີຍເນາະ. ເຫຼັກຕຶ້ມເທົ່າໃດ? ອໍ ໂຕ ຄັກຢູ່ເດ້ນີ້ ຄັກອີ່ຫຼີນີ້ເນາະ. ປາໂຕ ເບິ່ງເສັ້ນທາງ ເຫັນເສັ້ນທາງເຂົ້າບ້ານເຮົາ. ໃສໆໆ ທາງນີ້ ແບບນີ້ເລີຍ ກິ້ງມາເລີຍ ເຮົານະກິ້ງມາ ລົດກິ້ງລົງພູເລີຍ. ຖ່ານບໍ່ນີ້? ຍາມຝົນນີ້ແຮງສຸດ ເຈົ້າບໍ່ໄດ້ອອກຈາກບ້ານເລີຍ. ໂອ້ ບໍ່ອອກຈາກບ້ານ ແຕ່ລະເຮັດ ຈະເຮັດຫຍັງກໍບໍ່ໄດ້. ໂອ້ ໂຕນັ້ນແຮງໃຫຍ່ເນາະ. ເກັບໄຂ່ກໍບ່ອນຫ້າມເອົາ ຫ້າມເອົາແລ້ວ. ໂອ້ ໂຕ ຫ້າມໄປ ຫ້າມໄປ. ໂອ້ ໂຕ ເພື່ອຊິຮອດທາງໃຫຍ່ ຄັກອີ່ຫຼີນີ້. ໄອ້ນ້ອງໄປລັດ ທາງຍາມຝົນລາວອອກຈາກບ້ານບໍ່ອອກເລີຍລາວວ່າ ພີ່ນ້ອງເອີຍ. ຍາມຝົນແລ້ວແລ້ວ ກັນລາວຖ້າກັນຊິເປັນ ໂອ້ ລາວຖ້າຕາຍ. ບ້ານເກີດ ຄັກອີ່ຫຼີນີ້ເນາະ. ຄັກພີ່ນ້ອງເນາະ ເຫຼັກ ໄມ້ ເຮັດຂາຍກໍມີເບິດ. ເຫຼັກຂາຍເປັນອັນເຫຼັກກະຕຶ້ມມີບໍ່ພໍ່? ບໍ່ມີ. ເຫຼັກກະຕຶ້ມບໍ່ມີເລີຍເນາະ. ມີແຕ່ເຫຼັກແໜບ. ມີເຫຼັກແໜບ. ໂດຍ ໄດ້ແຕ່ເຫຼັກກະຕຶ້ມພີ່ນ້ອງເນາະ ເພາະມັນແຂງດີຫັ້ນນະ. ເຫຼັກແໜບນີ້ກໍແຂງຄືກັນ. ແຂງຄືກັນ ຢ່າງໜ້ອຍ. ແຕ່ກໍເຫຼັກກະຕຶ້ມນີ້ຢາກໄດ້ແຕ່ໂຕນີ້. ໂອ້ ເຫຼັກກະຕຶ້ມ ໂອ້ຍ ຫາຍາກບໍ່? ຫາຍາກ. ໂດຍ ເຮົາຈະໄດ້ເກັບໄວ້ເປັນທີ່ລະລຶກຫັ້ນນະເນາະ ຢ່າງໜ້ອຍກໍໄດ້. ຕອນຕະກີ້ກໍມີ ແຕ່ ໂດຍ ຢຸດສົງຄາມ ໝົດ ຫວຽດຊື້ເອົາແລ້ວ. ຫວຽດຊື້ເຫຼັກອັນນັ້ນໄປເບິດຮຽບຮ້ອຍ. ໝົດຮຽບຮ້ອຍເຫຼັກນັ້ນ. ມີແຕ່ຈັ່ງຊີ້ພີ່ນ້ອງເນາະ ບັດນີ້. ຕີເຮັດມືເລີຍເນາະ. ເອົາ ຂອບບຸນຂອບຄຸນພໍ່ຫຼາຍໆເດີເຈົ້າເດີເນາະ. ໂອ້ຍ ກະຕຶ້ມລູກນຳເຕັງພີ່ນ້ອງເນາະ. ໂອ້ ນີ້ ເຮັດແນວອັນພ້າທີ່ເພິ່ນຕັດຫຍ້າເນາະ ນີ້ເນາະ. ຕ້ອງມີຝີມືອີ່ຫຼີເດ້ ຕີເຫຼັກຕີລານີ້. ເອົາ ຂອບບຸນຂອບຄຸນທາງປະຕູເພິ່ນ. ໄປເບິ່ງເຮືອນລຸງນີ້. ເຮືອນເພິ່ນຢູ່ໃສ? ນີ້ໆ ໂອ້ ຫຼັງນັ້ນ. ພີ່ນ້ອງ ເຮືອນປະຕູ ອັນເປົ່າໄຟນີ້ ຢູ່ຜູ້ດຽວ. ພີ່ນ້ອງເນາະ ອ່ະ ດຽວຊິແວະໄປເບິ່ງກ່ອນພີ່ນ້ອງເນາະ. ອາກາດເຢັນດີພີ່ນ້ອງເນາະ ໂລ່ງປອດໂປ່ງສະບາຍ. ມື້ໜ້າມື້ໃນເອົາລົດລາງເຂົ້າມາ ຈັ່ງຊິຫາຊື້ຂະໜົມມາແຈກເພິ່ນ. ເພິ່ນຮຽນຢູ່ນີ້ບໍ່? ຮຽນຢູ່ນີ້ເພິ່ນບໍ່? ຮຽນຢູ່ບ້ານ. ເສື້ອແຂນຍາວກໍບໍ່ມີພີ່ນ້ອງເນາະ ບາງຄົນກໍໄດ້. ພີ່ ຄືຊິໜາວເນາະ. ມີເສື້ອແຂນຍາວໃສ່ຊ້ຳ. ບອກພໍ່ເຖົ້າແລ້ວເນາະ ບອກເພິ່ນຮຽບຮ້ອຍແລ້ວບໍ່? ເພາະຊິໃຫ້ລູກເຂີຍມາບອກຄົນດຽວແລ້ວບໍ່ກ້າແລ້ວວ່າ ບໍ່ກ້າບອກພໍ່ເຖົ້າ. ເກງໃຈ ເກງໃຈ. ເມຍເພິ່ນກໍຊ້ອນທ້າຍທາງຫຼັງກໍບໍ່ໄດ້ເວົ້າເດ້ພີ່ນ້ອງເອີຍ. ປຸ້ງດອງດອງເນາະ ແນວຢຽບກໍບໍ່ມີ ລົດລາວກໍໄດ້. ເສັ້ນຈະມາ ເສັ້ນຈະຈາ. ເດັກນ້ອຍກໍຫຼາຍຢູ່ເນາະ ໝູ່ບ້ານເພິ່ນເນາະ. ແມ່ນ ພີ່ນ້ອງເອີຍ. ຈັກຫຼັງຄາເຮືອນພໍ່? 60 ປາຍລະເຮືອນ. ໂອ້ 60 ປາຍຫຼັງຄາ. ນີ້ເນາະ. ແຕ່ບ້ານເພິ່ນກໍແໜ້ນໜາດີເດ້ ແຕ່ລະຫຼັງຄາກໍໄດ້ເນາະ ແຕ່ວ່າມີຄົນທຳມາຫາກິນຫັ້ນນະ. ໂອ້ ຫາແຄມຂາຍກິໂລເທົ່າໃດຕູ້? 6,000. ໂລລະ 6,000. ພັນ. ຢູ່ນອກ 11 ບໍ່? ຢູ່ນອກ ຂາຍເລີຍ ຄັນວ່າແຫ້ງແລ້ວນີ້ 16. ຕາກແຫ້ງແລ້ວນີ້ 16,000 ຕໍ່ໂລໜຶ່ງ. ດຽວເພິ່ນກໍໄປເຮັດໄມ້ກວາດພີ່ນ້ອງເນາະ. ຕາກແຫ້ງມັນເບົາແລ້ວເນາະ. ເບົາແລ້ວວ່າ. ຍັງເອົາເມືອນັ້ນໄມ້ໄປໄທບໍ່ທັນແຫ້ງ 6,000. ໂດຍ ໂດຍ. ມັນມັດໃຫ້ເປັນມັດເປັນມັດນະ ແບບນີ້ນະ. ໂດຍ. ຢູ່ຈັກຄົນປະຕູເຮືອນນີ້ເນາະ? ຢູ່ຈັກຄົນພໍ່ເຮືອນເຈົ້ານະ? ເຮົານີ້ວ່າມີແປດຄົນ. ແປດຄົນ. ສົມມາພາຄວນ. ໃສ ໄປບ່ອນນິນບໍ່? ຮ້ອຍຢູ່ເດ້. ໄປ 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 ເອົາໄປທາງອື່ນກ່ອນເດີພໍ່ເດີເນາະ ເນາະ. ໂດຍ ໂດຍ ໂດຍ. ຍ່າງເລາະເບິ່ງກ່ອນເດີພໍ່ເດີ ຍ່າງເລາະກ່ອນ. ໂດຍ ໂດຍ ໂດຍ. ໄປໄຫນນະ ເລາະເບິ່ງໝູ່ບ້ານເພິ່ນກ່ອນເນາະ. ທາງນັ້ນເພິ່ນຂີ່ລົດໄປພີ່ນ້ອງເນາະ. ໂອ້ ເພິ່ນຕີພ້ານີ້ກໍຫຼາຍບ່ອນຢູ່ເດ້ນີ້. ເຮັດສຳຫຼວດ ສ່ວນມາກຊິເປັນຕ່ຳຫູກເນາະ. ກ້ອງກໍຄືມົວແທ້ລະ. ເລົ້າເຂົ້າໃຫຍ່ກວ່າເຮືອນພີ່ນ້ອງເນາະ. ເຮືອນເດ້ ຊະ ນັບເບິ່ງຢູ່ ສອງ ສີ່ ຫົກ ເກົ້າ ເຮືອນເກົ້າ ເລົ້າ 12 ເລົ້າ 12 ເຂົ້າຫຼາຍເດ້ ເຕັມເລົ້າເດ້ນີ້. ເຄາະເບິ່ງຢູ່ຕູ້. ໂອ້ຍ ນີ້ ສັງເກດເບິ່ງ. ອໍ ມີຫຍັງ? ຕົ້ນໄມ້ ຕົ້ນໄມ້. ໂອ້ຍ ໂອ້ຍ ເອີ ເອົາອີ່ຫຼີເດ້ຕູ້ ມາເບິ່ງຢູ່ນີ້. ອີ່ຫຼີ ອີ່ຫຼີ ເຈົ້າເບິ່ງນີ້ມັນ ເຈົ້າວ່າມັນຈັກປີຕົ້ນໄມ້ຕົ້ນນີ້ນະ? ໄມ້ປູດເດ້ນີ້. ບໍ່ແມ່ນອັນ ແຖວບ້ານ ໄມ້ອັນນັ້ນບໍ່ນີ້? ແຖວບ້ານ ເປັນແຖວບ້ານເຮົານີ້ ເຂົາເຈົ້າຖອນເອົາເບິດແລ້ວນີ້ນະ. ອັນໄມ້ປູດນີ້ຊິເປັນລາຄາຢູ່ເດ້ ໄມ້ໜາມຫັ້ນນະ ເວົ້າງ່າຍໆເນາະ. ຕົ້ນນັ້ນກໍໄດ້ ເຫັນບໍ່? ເອີ ໄມ້ຫຍັງເຮີ້ຍນີ້ເນາະ. ມັນກໍໂຄອີກເນາະ. ຕົ້ນໄຊ ຕົ້ນໄຊ ຕົ້ນໄຊຕົວນີ້ ຕົ້ນໃນຕຳນານ. ຕຳເຫິງເນາະ. ເດ້ ນີ້ເຫັນບໍ່ ເຂົາເຈົ້າຖອນນີ້. ເປັນໄມ້ຮາກໄມ້ຂະຍູງ ໄມ້ດູ່ ໄມ້ຫຍັງນີ້ແຫຼະ ໄມ້ປະດອກປະດົງ. ໂອ້ ຄັກອີ່ຫຼີ ໝູ່ບ້ານເປັດກະເຕັມຢູ່ ໄກ່ກະເຕັມຢູ່. ໂອ້ ເພິ່ນຕຳຫູກຕົວນະ ກາງເດີ່ນເລີຍນີ້ເນາະ. ຄັກໆໆໆ. ເພິ່ນນ້ອຍ. ສະບາຍດີ ສະບາຍດີເດີ ບ້ານສວນ. ເປັນຫຍັງ? ເອີ ຄົນຕຳຫູກນີ້ບໍ່? ແມ່ນ. ໂອ້ຍ ປົບຂຶ້ນເທິງພຸ້ນ. ອໍ ລາຍງາມອີ່ຫຼີນີ້ເນາະ. ອໍ ລະອຽດຄັກດີນີ້. ເຂົາເຈົ້າຄືຕຳລາຍ ແບບວ່າມັນ ລາຍສິ້ນຕຳກີ້ນະ. ໂອ້ ພີ່ນ້ອງເອີຍ ລາຍນີ້ສຸດຍອດເລີຍ. ງາມໆໆໆ. ເພິ່ນກະ ຊື່ເລີຍ ຊື່ເລີຍ. ໂອ້ ມີ ປາໂທ້ ບ້ານເຮົານີ້ຊິເຫັນແນວຢຽບແຕ່ສອງອັນ ອັນນີ້ຈັກອັນ ອັນນີ້ ສອງ ສີ່ ຫົກ ຫົກກະເດື່ອງເລີຍເນາະ. ສະບາຍດີເດີແມ່ເດີ. ໂດຍ ໂດຍ. ສະບາຍດີ. ປາໂທ້ເນາະ. ໃສ ແຄມ ແຄມ ແຄມມາຫາ ຫ້ອງນ້ຳເພິ່ນ ເຈົ້າດຽວບໍ່? ເດ້ ເພິ່ນສັ່ງກິໂລດຽວ ເພິ່ນສັ່ງກິໂລ ເຈົ້າດຽວບໍ່ແຄມ? ໂລ 6,000 20 ໂລ 20 ໂລ 120,000 ເອີບ 120,000 ກິນນີ້ 20 ໂລ. ແຕ່ວ່າໂຕແຫ້ງນະ ລະ 16,000 ບໍ່? ໂຕແຫ້ງ 16. ເນີນະ ໂຕບໍ່ແຫ້ງເດ້ 6,000 ບໍ່? 6,000 6,000. ໂອ້ ລາວລ້ຽງນົກພ້ອມບໍ່? ນົກເຈົ້າບໍ່ນະ? ແມ່ນບໍ່? ນົກກັງແກໄດ໋ນີ້ ບໍ່ແມ່ນນົກເຂົາໄດ໋ນີ້. ນົກພິລາບ ເຈົ້າ ນົກກະເຈົ້າ. ນົກເຈົ້າລ້ຽງບໍ່ບ່າວ? ເອີ ເຮົາລ້ຽງ. ເອີ ມັນກໍເຊື່ອງອີ່ຫຼີເນາະ ເຫັນແຕ່ໃນໜັງຈີນໄດ໋ ແບບວ່າອັນສົ່ງສານຫັ້ນນະ ນົກພິລາບສົ່ງສານເນາະ ເຊື່ອງອີ່ຫຼີພີ່ນ້ອງເນາະ. ໂອ້ ໝາກຫຍັງແມ່ນີ້? ເຫຼືອງໆນີ້ໝາກຫຍັງນີ້? ໂອ້ ໝາກຫຍັງແມ່ນີ້? ໝາກຫຍັງເຫຼືອງໆນີ້? ລູກຫາເອົາແຕ່ໂຮງໝໍ ລູກຫາປົກ. ອໍ ເອົາມາແຕ່ໂຮງໝໍ. ໝາກຫຍັງພີ່ນ້ອງເນາະ ເມັ້ນມາບອກເດີພີ່ນ້ອງເດີ ກິນໄດ້ຢູ່ບໍ່ເດ? ເຫັນຫຍັງກໍມີແຕ່ຢາກອັນນີ້ເນາະ. ຫິວເຂົ້າແລ້ວຂ້ອຍກໍໄດ້ ກາຍເຂົ້າມາເຫັນຖືກກິນເພິ່ນທອດໄຂ່ ວ້າ ວ່າ. ໂອ້ ເປັນຍ່ອຍ ເປັນຕາຢາກແທ້ເນາະ. ແມ່ນ ເຂົາວ່າໄປໃນປ່ານີ້ ຂ້ອຍລອງຊີມເບິ່ງແລ້ວນີ້. ໂອ້ ຢ້ານ ລາວວ່າຢ້ານເມົາ ລາວວ່າ. ກໍໄດ້ເປັນນົກເປັນໜູ ມັນກິນໄດ້ບັດນີ້ນະ. ແມ່ນແຫຼະ ເຫັນໝາກງາມໆນີ້. ໂອ້ ໂຕ ບ້ານນີ້ເພິ່ນຕີພ້າໄປຂາຍອີ່ຫຼີນີ້ເນາະ ເປັ່ງປັງເປັ່ງປັງຢູ່. ສົງໄສເຂົາວ່າເພິ່ນຂາຍອັນລະແສນ ລະຫວຽດຮັບເອົາໄປຂາຍປະມານອັນລະ 150,000 ປະມານນີ້ນະ ຖ້າເພິ່ນເຂົ້າມາຮັບຊື້ຫັ້ນນະເນາະ. ເອີ. ສະບາຍດີ ໂດຍ. ໂອ້ ໄປເກັບມື້ນີ້ບໍ່ນີ້ອ້າຍ? ພີ່ນ້ອງເອີຍເນາະ. ໂອ້ ໄກ່ປ່າເດ້ອາຈານ. ຂາຍຢູ່ໃກ້ໆເນາະ. ນີ້ບໍ່ເຮືອນເຈົ້າ? ໂອ້ ອັນນັ້ນເມຍເຈົ້າບໍ່? ອາຈານ ອາຈານ ໄກ່ປ່າອາຈານ. ຕຳເຂົ້າ ໄກ່ປ່າຜູກຄາໄວ້ ເຫັນບໍ່? ກະແຈ້ໄກ່ປ່ານີ້ງາມເດ້ນີ້. ເປັນຕໍ່ນີ້ກໍໄດ້ເດ້. ເອີ ຜູກຄາໄວ້ບໍ່ໃຫ້ມັນໄປແຮງໄປໄວເດ້ພີ່ນ້ອງເນາະ. ເອີ ຄືເຈົ້າໃສ່ນ້ຳຢູ່ໃສ? ເຈົ້າໄປ ທາງນະໄປເຕະຕໍ່ເລີຍທາງນະ. ໂອ້ ໝູປ່າ ໝູປ່າ ໃຊ່ ເດ້ ແມ່ນບໍ່ໝູປ່າ? ແມ່ນ ແມ່ນ ແມ່ນ. ແມ່ນແລ້ວ ຢູ່ໃນປ່າ. ໝູປ່າເດ້ນີ້. ແມ່ນ ໝູອີກ ໝູດຳ. ໝູປ່າ. ໝູປ່າລ້ຽງບໍ່ໄດ້ຕູ້. ໄດ້ ໄດ້ ໄດ້. ຢ່າໄດ້. ໂອ້ ແມ່ນອີ່ຫຼີ ໝູປ່າມັນມາແຕ່ປ່າ. ເອີ ຄັກອີ່ຫຼີ ໝູປ່າເນາະ. ເຫັນບໍ່? ອັນນີ້ລູກໝູປ່າເຂົາເຈົ້າເອົາມາລ້ຽງ. ແມ່ນ. ບໍ່ ເບິ່ງໜ້າມັນກໍຮູ້ໜ້າ. ບໍ່ ເຮົາຕ້ອງເບິ່ງຂົນມັນ ຄັນຂົນມັນອອກມາໃນຮູໜຶ່ງສາມເສັ້ນນີ້ແມ່ນໝູປ່າອີ່ຫຼີ. ຮູ້ ມັນອັນ ຮູຂຸມຂົນອັນໜຶ່ງຊິມີສາມເສັ້ນໄດ໋. ມັນຄືຫຼາຍແທ້ເນາະ. ມັນຄືລົງເຫີມນະ. ແມ່ນ ພຸ້ນ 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 ບ່າວບຸນເຕະຕໍ່ລະພຸ້ນ. ໂອ້ຍເນາະ ໂອ້ ມີແຕ່ໜ້າລາຍແທ້ນະ. ຈັກ ເຂົາເຈົ້າເຕະຕໍ່ ເຂົາເຈົ້າມັກທ່າໜ້າລາຍໄດ໋. ໃສ່ໆ ໄປເບິ່ງ ເຈົ້າຕີພ້າໄວ້. ເຈົ້າເກງຂາມນັ້ນເນາະ. ເກງຂາມ. ໃສ່ໆ ຂີ້ເຫຍື້ອສັງຄົມ ເອົາຂະຫຍະ ຂະຫຍະ ຂະຫຍະອັນວ່າສົງຄາມ. ໂດຍ ໂດຍ ມີເຫຼັກອະຕຶ້ມບໍ່ພໍ່? ໂອ້ ຍັງມີ ກໍເຫຼັກອະຕຶ້ມນະເຫັນນະ. ບໍ່ ທີ່ເພິ່ນຕີນີ້ນະ. ເພິ່ນບໍ່ມີ ບໍ່ຕີ ເພິ່ນຕີບໍ່ມີເຫຼັກອະຕຶ້ມ. ບໍ່ມີເຫຼັກອະຕຶ້ມ. ຫາກເຮົາຍ່າງເລາະທົ່ວໝູ່ບ້ານ ຄືບໍ່ເຫັນຜູ້ຍິງເນາະ. ຜູ້ຍິງບໍ່ມີເນາະ. ເພິ່ນໄປໄຮ່ໄປນາ ໄປສວນ. ໄປມາຫາແຄມ. ແຄມ ຜູ້ຍິງຫາແຄມເບິດເນາະ. ມີແຕ່ຜູ້ຊາຍເນາະ ຢູ່ໃນໝູ່ບ້ານເນາະ. ມັນປິ່ນມາໃສ່ເຮົາແທ້ນີ້ ຫົວນີ້ ຢ້ານເດ້ນີ້. ມັນບໍ່ແຕກແລ້ວ. ດຽວເພິ່ນຊິເອົາຢຸດແນ່ເດ້ນະ ຍັງບໍ່ໄດ້ຈີ່ແລ້ວລາວຊິວ່ານະພີ່ນ້ອງເນາະ. ເບິ່ງເວລາເພິ່ນວ່າອັນນີ້ນະເນາະ ເພິ່ນເອົາຖ່ານໃສ່ແລ້ວກໍເປົ່າ ໃຫ້ໄຟມັນອ່ອນ ຕ້ອງຊຳນານດີເດ້ພີ່ນ້ອງເອີຍ. 20 ກວ່າປີແລ້ວເຮັດມາ. ຂາຍອັນເທົ່າໃດພໍ່? 150,000 150,000 ໂດຍ ໂດຍ. ມື້ໜຶ່ງຕີໄດ້ຈັກເຫຼັ້ມພໍ່? ສີ່ເຫຼັ້ມ. ໂອ້ ຕີແຕ່ເຊົ້າ ແຕ່ 6 ໂມງເຊົ້າຮອດຕອນແລງ. ທາງເບິ່ງນີ້ 6 ໂມງເຊົ້ານີ້ໄດ້ຍິນສຽງຕ່ຳໆເລີຍເນາະ. ລະເບີດໄດ້ບໍ່ບຸນເດ້. ເຫຼັກລະເບີດ ອະຕຶ້ມເນາະ. ອະຕຶ້ມ. ອັນນັ້ນເຫຼັກແໜບ ອັນນີ້ເພິ່ນເຮັດເປັນເຫຼັກແໜບເລີຍ. ໂອ້ ເຫຼັກແກ່ນເນາະ ບໍ່ແມ່ນຊິວ່າອັນນີ້ໄດ້ຫັ້ນນະ. ອັນນີ້ບໍ່ ເພິ່ນຖິ້ມລົງມາໃສ່ເນາະ. ແມ່ນ. ອໍ ໂຕບ່າວບຸນນີ້ ເອົາລູກນີ້ໄປພໍ. ໜັກບໍ່? ໂອ້ຍ 10 ປາຍໂລ. ປາໂລ 25 ພຸ້ນແລ້ວ. ສະບາຍດີພີ່ນ້ອງ. ແມ່ນທຳມະດາ ເຈົ້າຢາກໄດ້ກ້າມບໍ່? ເຈົ້າຂໍຊື້ນຳລາວໂລດນີ້ ໄປຢູ່. ອັນນີ້ຄືຊິແມ່ນວ່າຄົນຊາວບ້ານມານັ່ງເດີເນາະ ຈົນເຫຼື້ອມດ້ວຍໄມ້ນີ້ກໍໄດ້. ໂອ້ ງາມເພງນີ້. ບັນຍາກາດພີ່ນ້ອງເອີຍເນາະ. ເອີ ໂອ້ ໂອ້ ນຳຫາເຫຼັກອະຕຶ້ມພີ່ນ້ອງເນາະ ນຳຫາຕີພ້າເຫຼັກອະຕຶ້ມ. ສະບາຍດີເຈົ້າ. ມີຕິດພ້າເຫຼັກອະຕຶ້ມບໍ່? ບໍ່ໄດ້ເຮັດບໍ່? ພ້າຫວຽດເດີ. ພ້າຫວຽດນະ. ຈະໄດ້ພ້າອະຕຶ້ມ ພ້າດ້ວຍເຫຼັກອະຕຶ້ມ. ຖາມພໍ່ນ້ອງຮາງນີ້ ພໍ່ ອັນເພິ່ນຕີພ້າດ້ວຍເຫຼັກອະຕຶ້ມມີບໍ່? ເພິ່ນໃຊ້ເຫຼັກອະຕຶ້ມຕີຫັ້ນນະ ຢາກໄດ້ຈັກອັນໜຶ່ງ. ແມ່ນ. ອັນນີ້ພໍ່ ສະບາຍດີເຈົ້າ. ໂດຍ ໂອ້ ມີໃນບ້ານມີເພິ່ນອັນຕີດ້ວຍເຫຼັກອະຕຶ້ມບໍ່? ໃຊ້ເຫຼັກອະຕຶ້ມຕີພ້າຫັ້ນນະ ຢາກໄດ້ດວງໜຶ່ງເນາະ. ເຫຼັກແໜບບໍ່ ຫຼືເຫຼັກອະຕຶ້ມ? ເຫຼັກອະຕຶ້ມເລີຍນີ້ນະ. ບໍ່ຮູ້. ເພິ່ນເອົາເຫຼັກລະເບີດຕີຫັ້ນນະເນາະ. ເອີ ເຫຼັກບົມບໍ່? ເຫຼັກບົມ ໂດຍ ໂດຍ. ໂອ້ ເຮົາເອີ້ນບໍ່ຖືກເນາະ. ເອີ ເຫຼັກບົມ ເຫຼັກບົມ ເຫຼັກບອມ ເຫຼັກບອມ. ກະບິງ ກະບິງບົມ ກະບິງບົມ ກະບິງມັນ. ເຮົາຕ້ອງເອີ້ນວ່າເຫຼັກກະບິງບົມ. ແມ່ນ. ມີບໍ່ພໍ່ ເພິ່ນມີໃຊ້ຕີບໍ່? ຢາກໄດ້ເມືອໄວ້ຢູ່ເຮືອນຫັ້ນນະ. ເອົາເມືອໄວ້ໃຊ້ຊື່ ເຫຼັກມັນແຂງເນາະ. ມັນມີກໍມັນບໍ່ໄວດອກ ຕີມັນບໍ່ແລ້ວ. ໂດຍ ໂດຍ. ອໍ ຕີມື້ນີ້ບໍ່ແລ້ວ. ບໍ່ ຢ້ານວ່າເພິ່ນຕີໄວ້ຫັ້ນນະ ຊິຂໍຊື້ນຳເພິ່ນ. ເຂົາຕີເຫຼັກແໜບ. ຕີເຫຼັກແໜບ ເຫຼັກໜີບເນາະ. ໂດຍ ໂດຍ. ໂອ້ ຂອບບຸນຂອບຄຸນພໍ່ຫຼາຍໆ. ໝູ່ບ້ານນີ້ແຕ່ດົນແລ້ວເນາະພໍ່ເນາະ ຕັ້ງມາຈັກປີດົນແລ້ວເນາະ. ໂອ້ຍ ແບບບໍ່ໄດ້ກໍບໍ່ທັນ. ພໍ່ກໍບໍ່ທັນບໍ່? ພໍ່ເພິ່ນເປັນຄົນທາງນີ້ຢູ່ບໍ່? ສຳນຽງຄືບໍ່ແມ່ນ. ພໍ່ນີ້ອາຍຸຈັກປີແລ້ວ? 60 ແລ້ວ. ພໍ່ລາວເກີດມາເຫັນໂລດເນາະ ງົວນີ້ເນາະ. ຕັ້ງແຫຼະ ຕັ້ງແຫຼະ 60 ປີ. ໂອ້ ອັນ ຕັ້ງແຕ່ສະໄໝສົງຄາມ ເພິ່ນວ່າແຕ່ປູ່ແຕ່ຍ່າເພິ່ນວ່າ. ໂອ້ ສົງຄາມ ກວ່າອີກເນາະ. ຈື່ໝົດແລ້ວ. ກວ່າບໍ່ສະໄໝສົງຄາມ? ທັນຢູ່ໄດ໋ສະໄໝສົງຄາມ. ເຈົ້າກໍທັນບໍ່? ທັນ. ທັນແລ້ວລາວ 60. ແມ່ນແລ້ວເນາະ. ສົງຄາມເລີຍ 40 ບໍ່? 50 ນີ້. ສົງຄາມ 60 ປາຍ. ສົງຄາມຊ່ວງ ສົງຄາມອັນນັ້ນ 74 ແຮງຫົນຫາຍແທ້. ຮຸນແຮງແຮງຕອນນັ້ນເນາະ. ເຮົາກໍເປີບພຸ້ນ ເຂດດົງລາຍ ແຖວນີ້ພັກຢູ່ ແຖວນີ້ຢູ່ບໍ່ໄດ້ເລີຍເນາະ ເອົາຕຶງເນາະ. ຢູ່ມັນແຮງຫຼາຍກໍເຂົາຂະຫຍາຍ ພາກລັດຂະຫຍາຍ. ຄືຊິລຳບາກແຮງຕອນ ອົບພະຍົບຢູ່ໝ່ອງໃໝ່. ຮ້ານຂາຍເຄື່ອງບໍ່? ໃຊ່ ແຕ່ວ່າສັງເກດເອົາ ສັງເກດເບິ່ງໃນໝູ່ບ້ານນີ້ ເພິ່ນຊິຕຳຫູກແທບທຸກຫຼັງຄາບ້ານ ຫຼັງຄາເຮືອນເລີຍ. ເຮືອນນີ້ສາມອັນ ເຮືອນນີ້ ບາງເຮືອນກໍສອງ. ບາງທີຂອງລູກໃພ້ ບາງທີກໍໄດ້ເນາະ ຂອງລູກໃພ້ຂອງຍ່າ ເປັນໝູ່ບ້ານທີ່ສະອາດ ໂດຍ ເນາະ. ງາມ. ໄປໃສ່ເດີພໍ່ເດີ ຂອບໃຈຫຼາຍເດີ. ໂດຍ ຂອບໃຈ ຂອບໃຈ. ເຫຼັກຫຍັງກໍພໍ່ ລູກເອີ້ນຜິດເອີ້ນຖືກຢູ່. ເຫຼັກບຶ້ມບໍ່? ເຫຼັກກະບິງ ກະບິງບຶ້ມ. ເຫຼັກກະບິງບຶ້ມ. ໂດຍ ໂດຍ ຂອບໃຈພໍ່ເນາະ. ຖາມບໍ່ຖືກພີ່ນ້ອງ ມັນກໍບໍ່ມີແຫຼະເນາະ. ເຫຼັກກະບິງບຶ້ມເດີພີ່ນ້ອງເດີເນາະ. ເອົາ ຕາມຫາໂຕນີ້ໂຕດຽວພີ່ນ້ອງເນາະ ພໍ່ເພິ່ນກໍໄດ້ ຢາກໄດ້ເດ້ ເພາະວ່າເອົາໄວ້ເປັນທີ່ລະລຶກເນາະ ເກັບໄວ້ເນາະ. ເຫຼັກກະບິງບຶ້ມ ຈື່ໃສ່ກັນນະຕູ້ເດີ ເຫຼັກກະບິງບຶ້ມ. ໂດຍ ຕາມຫາເຫຼັກກະບິງບຶ້ມພີ່ນ້ອງເນາະ ໄດ້ຈັກອັນໜຶ່ງ ສອງອັນ ເຫຼັກກະບິງບຶ້ມ. ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ຂໍລ່ຳລາກ່ອນເດີພີ່ນ້ອງເດີ. ໂດຍ ສະບາຍດີເຈົ້າ ສະບາຍດີເບິດສູ່ຜູ້ສູ່ຄົນ. ໂດຍ ເປັນໃດ ໄປທຳໄຮໄລຜົມມາ ທຳໄຮໄລຜົມອັດຕະໂນມັດ. ໂອ້ຍ ກົວໝູ່ພີ່ນ້ອງເນາະ ບໍ່ບຸນເພິ່ນ ໝອກກົ້ນໂຕນ. ເນາະ ຍັງຢູ່ກັບການຕີພ້າຕີມີດ. ເປັນໃດນ້ອງເຈືອງ? ໂດຍ ຄັກອີ່ຫຼີ ຄັກເນາະ ຄັກບໍ່? ໄດ້ຢູ່ ແຂງໆເລີຍ. ຊິຂໍຊື້ນຳເພິ່ນເມືອຈັກອັນໜຶ່ງພີ່ນ້ອງເນາະ ພໍໄດ້ໄວ້ໃຊ້ຢູ່ເຮືອນ. ແຕ່ວ່າມັນງໍກໍບໍ່ເປັນຫຍັງ ຖ້າວ່າເຮົາຢາກໄດ້ກໍຕັດ. ບໍ່ຄັກໂຕນີ້ ຫຶ? ດົນເຕີບໄດ້ໃຊ້ ໄດ້ໃຊ້ດົນເຕີບ. ເອົາ ໄດ້ໃຊ້ດົນເຕີບ ໄດ້ ໄດ້ ຊື້ຜ້າອັນໃດມາເອົາ ຜ້າມັນໂຕຢູ່ໃດແບບນັ້ນ. ໂອ້ ໂດຍ ໂດຍ. ເອົາ ປະແຕ່ຜ້າໂຕນີ້ ປະຜ້າໂຕນີ້. ເອົ້າ ເຖິງພໍ່ເພິ່ນໃຈດີພີ່ນ້ອງເນາະ. ເອົາຜ້າລາວເຮັດຄັກແບບນັ້ນ ໂຕຢູ່ໃດ. ໃສໆ ເອົາ ດຽວຊິ ເພິ່ນຍັງເມືອເອົາພີ່ນ້ອງເນາະ. ໂອ້ ຂອບບຸນຂອບຄຸນຫຼາຍໆເຈົ້າ. ເປັນແບບວ່າ ຈັກຊິເອີ້ນແນວໃດພີ່ນ້ອງເນາະ. ອັນນີ້ກໍຫີນເນາະ ມາຈາກທຳມະຊາດເລີຍນີ້. ບໍ່ຕ້ອງໃຊ້ວ່າຫີນພົງຫີນເພັດຄືບ້ານເຮົາໃດ. ບໍ່ ຫີນເພັດ ຫີນອັນພົນກົບນັ້ນນະ ຄັກອັນນະ. ໃຊ່ ຄັນວ່າໄດ້ຫີນໂຕນັ້ນມານີ້ແຮ່ງຄັກເນາະພໍ່ເນາະ. ໂອ້ຍ ທາງພໍ່ຕູ້ເພິ່ນປັ່ນລົມຢູ່ຈູດເນາະ. ຢູ່ບ້ານນີ້ບໍ່ໄດ້ມີຮ້ານຂາຍເຄື່ອງເດ້ເນາະພໍ່? ບໍ່ມີ ຂາຍມາແຕ່ໃສ. ໂອ້ ໂຕນີ້ເນາະ. ອັນນີ້ເບິ່ງຮ້ອນບໍ່ຈັກ? ສ່ຳນີ້ແຫຼະຄັກ. ສ່ຳນີ້ຄັກ. ເພິ່ນ ນ້ອຍ ໆ ນ້ອຍໆ ຈັ່ງຊິຄັກ. ເປັນຢາກແດງໂທລະສັບ. ໂອ້ ໂຕແດງຄຶ່ງໆ ພີ່ນ້ອງເນາະ. ອ້າຍເພິ່ນເມືອເອົາຜ້າມາໃຫ້ ກະລູກລາວເອົາໄປໃສ່ວຽກ. ບໍ່ແມ່ນມາແລ້ວບໍ່ພຸ້ນ? ແມ່ນບໍ່? ບໍ່ແມ່ນເນາະ. ຖ້າອີກຈັກໜ່ອຍເນາະ ເພື່ອທາງລູກອ້າຍເພິ່ນມາເນາະ. ຊ້າໆ ຊິໄດ້ຜ້າເຫຼັ້ມງາມເພິ່ນວ່າເນາະ. ຊ້າໆ ຊິໄດ້ຜ້າເຫຼັ້ມງາມ ບໍ່ເປັນຫຍັງ. ລອງເບິ່ງຊ້າໆ ຈະວ່າໄດ້ຜ້າເຫຼັ້ມງາມ. ເນາະ ເອົາ ກະວ່າເຫິງບໍ່ອ້າຍ ອັນທາງລູກເຈົ້າຊິມາ ດົນບໍ່? ເຫິງບໍ່? ທາງລູກເພິ່ນເອົາໄປຕັດແຄມພີ່ນ້ອງເນາະ. ໝູ່ບ້ານນີ້ຖືວ່າເປັນໝູ່ບ້ານ ໂຕນ້ອຍມີ ໂຕຢາກໄດ້ໂຕນ້ອຍ. ໂດຍ ເອົາລອງເບິ່ງພີ່ນ້ອງເນາະ. ລອງເບິ່ງ ຢ່າປະຊະເລ. ເອົາເນາະ ຫຼາຍເລື່ອງເດ້ ບ່າວເຜິ້ງນີ້ກໍໄດ້ເນາະ. ຫຼາຍແນວ ຫຼາຍແນວ ຊ້າໆ ຊິໄດ້ຜ່າເຫຼັ້ມງາມເພິ່ນວ່າເນາະ. ເອົາ ກໍຊິໄດ້ງາມອີ່ຫຼີ ດຽວອ້າຍເພິ່ນມາເບິ່ງມາໃຫ້ອີກແຫຼະ. ນ້ອງເພິ່ນເອີ້ນແລ້ວບໍ່ ຜູ້ນ້ອຍເຈືອງ ທາງນັ້ນກຳລັງຕຽມການຢູ່ເດ້. ລູກລາວມາແລ້ວ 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 ຊິໄດ້ຜ່າເຫຼັ້ມງາມອີ່ຫຼີແຫຼະ. ຍັງ ອັນນີ້ຍັງເຕັມຢູ່ ຈັກໜ້ອຍ ເພິ່ນຍັງໂອ້ລົມກັນຢູ່. ເດ້ ທາງອ້າຍເພິ່ນເອົາມາແລ້ວພຸ້ນ. ຕ້ອງໄປຫາຄຸມເສື້ອຜ້າເຂົາເຈົ້າອີ່ຫຼີຮ້ອນຂ້ອຍກະເນາະ. ອັນຈຶ່ງໄດ້ມືໄວເດ້ພີ່ນ້ອງເນາະ. ແຕ່ຜ້າສື່ທີ່ວ່າບ້ານເຮົາໃຊ້ນັ້ນ ທາງລູກເພິ່ນບໍ່ຢູ່ ລູກເພິ່ນເອົາໄປ ລູກເພິ່ນເອົາໄປອັນເຮັດວຽກເນາະ ໄປຕັດແຄມວ່າຊັ້ນຊະ. ໂຕ ໂອ້ຍ ບັກພ້າວຫ້າວ ເປັນຕາຢ້ານແທ້ນະ ມັນຫຼົ່ນລົງມານີ້. ໂອ້ ລາວເພງໄປນັ່ງຢູ່ຫັ້ນຊ້ຳ ແທ້. ໂອ້ໂທ້ ໂຕນີ້ ຄັກ ຮຽບຮ້ອຍນີ້ເນາະ ຄັກອີ່ຫຼີນີ້ ໂອເຄເນາະ. ແທ້ເນາະ ຈຽງຈະມາເບິ່ງຢູ່. ໂອ້ ໄມ້ດູ່ເດ້ນີ້ເນາະ ແມ່ນບໍ່? ໄມ້ດູ່ເດ້ພີ່ນ້ອງເນາະ. ອໍ ຫ້າວງາມຊ້ຳ ເປັນປູດອີກນີ້. ໂດຍ ເອົາໃສ່ດ້າມມັນໄດ້ບໍ່? ເຈາະຕອກ ນີ້ ເຫິງໆ ບໍ່ໃສ່ດ້າມມັນ? ເຮີ້ຍ ເອົາ 200,000 ໃຫ້ເພິ່ນພີ່ນ້ອງເນາະ ເພື່ອຊິເຮັດໄດ້ ບໍ່ແມ່ນຂອງງ່າຍ. ໄປໄດ້ເນາະ ຈຽງຈະມາເບິ່ງຢູ່ນີ້. ເລື່ອງເຂົ້າຂະໜາດ. ໂອ້ ເຫຼັກແໜບ ເຫຼັກແໜບຂອງແທ້ ເຫຼັກແໜບຂອງແທ້ເລີຍເນາະ. ພ້າອ້າຍເພິ່ນ ພ້າເຈົ້າຂອງເພິ່ນນີ້ຄັກອີ່ຫຼີໃດ໋. ແບບບໍ່ມີຕຳໜິຫຍັງເລີຍເນາະ. ໂຕນັ້ນກໍຄັກຄືກັນ ຄັກເບິດທຸກອັນ ແຕ່ວ່າຢາກໄດ້ທີ່ແບບ ໂຕທີ່ວ່າມັນພິເສດກັບເຈົ້າຂອງຫັ້ນນະ. ຄົມຢາກບິດໜ້ອຍໜຶ່ງເນາະ ເພາະວ່າເປັນພ້າຂຶ້ນຮູບ ບໍ່ໄດ້ຂຶ້ນແບບ ໂດຍ ນີ້ເດ້ ນີ້ຖ້າໃສ່ດ້າມຕູ້ 200,000 ເນາະ. 200,000 ເຫຼັກແໜບ ແໜບຕະກີ້ ລອງເບິ່ງຕູ້ ຖ້າເພິ່ນໃສ່ດ້າມ ມີພ້າອັນໜຶ່ງ ພ້າແບບບ້ານເຮົາໃຊ້ນັ້ນ ທາງອ້າຍເພິ່ນໄປອັນ ລູກເພິ່ນຍັງເອົາໄປອັນເຮັດວຽກຢູ່ເນາະ. 200,000 ກີບ ໂຕນະ 150,000 ໂຕນະ ນຳອ້າຍເພິ່ນ ຄົມກິບ. ອ້າຍເພິ່ນເອົາດ້າມມາໃສ່ໃຫ້ແຫຼະ. ເນາະ ໃສ່ຕູ້ ຈະວ່າໂອເຄບໍ່? ເພາະວ່າຢູ່ເຮືອນນັ້ນມັນບໍ່ມີພ້າສື່ ແຕ່ໃຈຈິງກໍຢາກໄດ້ພ້າສື່ຫັ້ນແຫຼະ ແຕ່ໃຈຈິງກໍຢາກໄດ້ ສື່ເນາະ ທາງນີ້ເນາະ. ແມ່ນ ເພິ່ນໃຊ້ສຳລັບການກະເສດຢ່າງດຽວເດ້ນີ້ ທາງຍົງທາງຫຍ້າຫັ້ນນະ. ເອົາ ຢ່າຖາມໃຫ້. ແມ່ນ ທາງ ໂດຍ ໄດ້ ໄດ້ ເຈົ້າ ໄດ້. ໂອ້ ອ້າຍເພິ່ນວ່າສ່ຳໃດກໍສ່ຳນັ້ນໂລດແຫຼະ ເອົາເລີຍ. ແປັບດຽວ ແປັບດຽວ ອ້າຍເພິ່ນເຮັດໃຫ້. ເພິ່ນຊຸບແຂງຊຸບຫຍັງອີກເດ້ ເພິ່ນມີວິທີເຮັດຂອງເພິ່ນໄດ໋ນີ້. 200,000 ກະ 300 ບາດນີ້ເນາະ ຕ່າງວ່າຊື້ຊ່ອຍຊາວບ້ານເພິ່ນນຳຫັ້ນນະເນາະ. ເດ້ ໂຕນະ ບັກໜັກໆນີ້ຕູ້ 150,000 ຄັກໄດ໋. ເອີ ນະ ພັນກະດູກກໍໄດ້ບໍ່? ໂອ້ຍ ກະດູກຫັ້ນ ບໍ່ໄດ້ກະດູກ. ຮະ? ບໍ່ໄດ້ ພັນກະດູກບໍ່ໄດ້. ມັນພັນໄດ້ ໄດ້. ມັນຕ້ອງເປັນອັນເຮັດແບບເປັນຊື່ໆ ເປັນຕື້ໆຫັ້ນນະ. ເຮັບ ວິທີເພິ່ນໃສ່ເນາະ ຖ້າເອົາແບບອັນນັ້ນເລີຍນີ້ ຕ້ອງເປັນຈັ່ງຊີ້ ແບບພັນກະດູກນະ. ເຢັນຄັກອີ່ຫຼີນີ້ຮະ ເຫຼັກກໍເຢັນອີ່ຫຼີເນາະ. ຄັກ ຢາກໄດ້ແບບນີ້ພີ່ນ້ອງເນາະ ຫຼາຍກວ່າທາງບ່າວເພິ່ງນະ ຢາກໄດ້ແບບນີ້ ແຕ່ວ່າ ແບບນັ້ນໄດ້ພັນກະດູກ ນີ້ ຕ້ອງແບບນີ້ເນາະພໍ່ເນາະ. ຄວາມໝາຍນະ ມັນງໍແລ້ວມັນພັນກະດູກຍາກໄດ໋ບ່າວບຸນ. ອັນທີ່ຈິງກໍພັນໄດ້ ພັນໄດ້ເບິດເນາະ. ມັນບໍ່ບານບໍ່? ບໍ່ມີບຸ້ມ ບໍ່ມີບານລຸ້ນນີ້. ຈັກແລ້ວການເຂົ້າຊຸບນີ້ ໃຜຊິຮັບ ເຫຼັກນີ້ເປັນຕາ ແມ່ນເຂົາເຫຼັກບົ່ມ ເຫຼັກບົ່ມ ຄັບ. ຄ່ອຍໄດ້ເດີ. ເຫຼັກບົມເລີຍຖື ໃກ້ແລ້ວ ໃກ້ແລ້ວ ໜ້ອຍໜຶ່ງ. ແຕ່ວ່າບໍ່ແລ້ວງານເລີຍ ໃຫ້ຝາມັນກ່ອນລ້າງ ມັນຊິເຄື່ອນນະ. ໂດຍ ອັນນີ້ອີກຈັກໜ້ອຍຕູ້ ອີກຈັກໜ້ອຍ ປະມານ 10 ນາທີເນາະ. ເພິ່ນໃສ່ຫຍັງ ໄຂ່ຂີ້ຄັ່ງບໍ່? ບໍ່ໄດ້ໃສ່ຫຍັງເລີຍ ໃສ່ຂີ້ຊີ ບໍ່? ບໍ່ໄດ້ໃສ່ຂີ້ຊີບໍ່? ບໍ່ ຄົນກຸ້ມເລີຍເນາະ. ອໍ ຄືຟົດຊະ. ເອົ້າ ໄຟຖືກໄໝ້ວະ. ເຮັດທອດໄວ້ເລີຍ ທອດເລີຍ. ອັນນັ້ນເປັນ ຖ້າວ່າມີອັນສະຫວ່ານເນາະ ເອົາສະຫວ່ານນຳຮ່ອງລົງໄປກ່ອນ ເຈາະກໍຊິງ່າຍພີ່ນ້ອງເນາະ. ແຕ່ອັນນີ້ແບບດັ້ງເດີມ ແບບວ່າຄັກໆເລີຍນະ. ໂອ້ ເພິ່ນຊິບໍ່ໄດ້ໃຊ້ຝົນນະພີ່ນ້ອງ ໃຊ້ເຫຼັກຊີ ໃຊ້ເຫຼັກ. ໂອ້ ແດງຄຶ່ງຕາຢ້ານນີ້. ຄັກອີ່ຫຼີ. ເພິ່ນກໍໄປຫາເງິນມາໃຫ້ເພິ່ນກ່ອນພີ່ນ້ອງເນາະ. ລໍຖ້າພາກຜູ້ໃຫຍ່ ຊິແລ້ວພີ່ນ້ອງເນາະ. ອັນນີ້ແບບວ່າມັນ ເພິ່ນຕີຄັກແລ້ວເດ້ນີ້ເນາະ ເຫຼັກແບບນີ້ ອັນນີ້ແຂງຄັກອີ່ຫຼີນີ້. ອັນນີ້ແບບວ່າຟັງຈາກສຽງຢູ່ນະ ໃສກິກເລີຍ ສຽງມັນເນາະ. ຊ້າໆ ຊິໄດ້ພ້າເຫຼັ້ມງາມເພິ່ນວ່າ. ອັນເຫຼັກແໜບນີ້ຊື້ເພິ່ນຄືກັນບໍ່ອ້າຍ? ໂອ້ ເຫຼັກແໜບຄັກນະ ເຫຼັກແໜບນີ້ນະ. ຊື້ເອົາບໍ່ນີ້ ເຫຼັກແໜບນີ້ກໍໄດ້? ບໍ່ ເຂົາເກັບຕະກີ້. ອໍ ປູ່ປ້າມ້ຽນໄວ້. ໂດຍ ເພິ່ນເກັບໄວ້ເນາະ. ພໍ່ແມ່ມ້ຽນໄວ້. ແຕ່ກີ້ເຫຼັກນີ້ມີຄ່າສ່ຳເງິນພຸ້ນເດ້ແຕ່ກີ້ເນາະ. ສະໄໝຄາວແຕ່ລຸ້ນປູ່ອີ່ປູ່ອີ່ຍູ້ເນາະ. ເພິ່ນເກັບໄວ້ໃຫ້ລູກຫຼານ ລູກຫຼານກໍເອົາມາເຮັດຄຸນປະໂຫຍດເນາະ ຕີພ້າຕີມີດຂາຍເນາະ ເຖົ້າແກ່ສະໄໝແຕ່ກີ້. ທາງປະຕູເພິ່ນກໍໝູນຕຸ້ຍໆ ພີ່ນ້ອງເນາະ. ເອີຍ ພໍໄດ້ສ່ຳນີ້ເດ້ ກາຍເປັນບໍ່ງາມເດ້. ໂດຍ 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 ເພິ່ນຊິມີວິທີແນວໃດອີກບາດເບິ່ງກັນເດີ. ໂອ້ຍ ຈຸ່ມນ້ຳດິນໃຫ້ມັນເຢັນຊິກ່ອນເນາະ. ວິທີການກະແບບເດີມໆເລີຍນະ ແບບເກົ່າໆ ແບບສະໄໝແຕ່ກີ້ໂລດເນາະ ຕີພ້າແບບບໍ່ມີເທັກໂນໂລຢີ ບໍ່ມີເຄື່ອງໄມ້ເຄື່ອງມືແບບວ່າທັນສະໄໝນະ ມີແຕ່ມືລ້ວນໆ. ອັນນີ້ກະຕີເອງບໍ່ພໍ່ນີ້? ຕີເອງ. ໂອ້ ແຕ່ລຸ້ນເກົ່າ ເກັບເອົາເຫຼັກບົມນັ້ນແຫຼະ ເຂົາເກັບເອົາ ເຫຼັກບົມມາເຮັດນີ້ເນາະ. ຕີເອງເລີຍນີ້ ເຫຼັກອັນນັ້ນ ແຕ່ສີໄດ້ພີ່ນ້ອງນີ້ ສະບາຍຈັບເຫຼັກ ປັບນີ້ ຈັບເຫຼັກຮ້ອນໆເນາະ. ບໍ່ມີແບບວ່າ ບເຄື່ອງທັນສະໄໝຫຍັງນະຫັ້ນນະ ແບບວ່າແບບງານມືເລີຍຫັ້ນນະ. ມີແຕ່ເຄື່ອງເກົ່າ. ຄີມເພິ່ນກໍເພິ່ນເຮັດເອງນີ້ ຄົນເຮົານີ້ກໍໄດ້ເນາະ. ໂອ້ ເດ້ທາງນັ້ນ ມາລະ. ວ່າສ່ຳນີ້ນະ. ໂດຍ ອ້າຍວ່າແນວໃດກໍແນວນັ້ນ. ໂດຍ ເບິ່ງຄົມໆ ພີ່ນ້ອງເນາະ. ພາບນ້ອຍໆ ເຂົ້າຄັກຂະໜາດ. ເບິ່ງ ມັນຍັງຮ້ອນຢູ່ເນາະ. ໂອ້ ຄົມພີ່ນ້ອງເນາະ ເບິ່ງກ່ອນ. ເອົາຝົນເນາະ ກະໃຊ້ຝົນທຳມະດານີ້ເນາະ. ເອົາ ຈັກຊິເມືອພັນຫຍັງແຫຼະພີ່ນ້ອງເນາະ ຊື້ເມືອຊື່ໆ. ເອົາ ດີໃຈໄດ້ພ້າ ເທົ່າໃດເກາະ 200,000. ເອົາ ຕັ້ງຊ່ອຍຊາວບ້ານຊາວຊ່ອງເພິ່ນນະ. ໂດຍ ຂອບໃຈເດີ ຂອບໃຈເດີ. ໂດຍ ເນາະ ເອົາ ກັບກ່ອນບັດຕອນນີ້. ໝູຊິບໍ່ຍາດບໍ່ ຖືມື້ນີ້ກ່ອນເດີ. ຄົມພີ່ນ້ອງເນາະ ໄປແກັດໄປກ່ອນ. ໂດຍ ສະບາຍດີຈ້າ ສະບາຍດີ. ໂດຍ ໄປພີ່ນ້ອງເນາະ ໄດ້ພ້າແລ້ວ. ເອົາ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ທາງເພິ່ງຂໍຕົວລ່ຳລາແລ້ວພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໄປ.